ມາ ມາພີ່ນ້ອງ ມື້ນີ້ພໍ່ຄົວກໍຊິພາມາເຮັດເດີ. ອັນນີ້ເຮົາຕົ້ມກະທິ ຕຽມເຮັດເຂົ້າໜຽວມູນເດີພີ່ນ້ອງ ເຂົ້າໜຽວມູນ. ເວລາເຮັດເຂົ້າໜຽວມະມ່ວງເດີ ເຮັດເຂົ້າໜຽວໝາກມ່ວງ ກ່ອນອື່ນໝົດ ເຮົາກໍຈະຕ້ອງເອົາກະທິສາມກະປ໋ອງເດີ. ກະທິແມ່ພອຍປ໋ອງໃຫຍ່ນີ້ເດີ ສາມກະປ໋ອງ. ແລ້ວເຮົາກໍກະກຽມນ້ຳຕານເນາະພີ່ນ້ອງ ນ້ຳຕານເດີ 3 ຄັບ ເກືອໜຶ່ງເຄິ່ງເດີ ເກືອໜຶ່ງເຄິ່ງບ່ວງແກງ ເກືອໜຶ່ງເຄິ່ງບ່ວງແກງ ປະສົມໃຫ້ເຂົ້າກັນເນາະ. ແລ້ວເຮົາກໍມາເປີດເດ້ບາດນີ້ ເປີດກະທິສາມປ໋ອງນີ້ໃສ່ກັບນ້ຳຕານ ປະສົມໃຫ້ເຂົ້າກັນເນາະ. ຈາກນັ້ນພວກເຮົາກໍຊິເອົາໃບເຕີຍເດີ ທີ່ຂາດບໍ່ໄດ້ໃຫ້ມັນຫອມນີ້ນະ ທຳມະຊາດຂອງໃບເຕີຍ. ເຮົາກໍຊິເອົາໃບເຕີຍໜຶ່ງເຖິງສອງໃບເດີພີ່ນ້ອງ ໜຶ່ງເຖິງສອງໃບ ເພື່ອເອົາມາຕົ້ມເນາະ ມາຕົ້ມເຂົ້າ ຄ່ຽວເຂົ້າກັນ ນ້ຳຕານ ກະທິ ເກືອ ໃບເຕີຍ ລໍໃຫ້ມັນເດືອດເດີພີ່ນ້ອງ. ເຮົາກໍຄົນແບບນີ້ເດີ ຕົ້ມໄຟອ່ອນໆເດ້ພີ່ນ້ອງ. ຖ້າໄຟແຮງເກີນ ມັນຈະເຮັດໃຫ້ໄໝ້ໝໍ້ ມັນຈະດຳ ມັນຈະຂິວ ລົດຊາດມັນຈະປ່ຽນເດີພີ່ນ້ອງເດີ. ຖ້າໄຟໄໝ້ໝໍ້ນ້ຳຕານມັນບໍ່ດີເດ້ ມັນຈະຂົມໆແໝ. ເຮົາກໍຈະຄົນໆແບບນີ້ໃຫ້ນ້ຳຕານມັນລະລາຍເນາະພີ່ນ້ອງ. ໃຫ້ນ້ຳຕານມັນລະລາຍແລ້ວ ເຮົາກໍຈະຕຸນໄວ້ໄຟເບົາໆເດີພີ່ນ້ອງ ເຮັດໄຟເບົາໆ ເຮັດໄຟເບົາໆແບບນີ້ ຄ້າງໄວ້ປະມານ 15 ນາທີເດີພີ່ນ້ອງ. ໃຫ້ກິ່ນຫອມຂອງໃບເຕີຍ ໃຫ້ກິ່ນຫອມຂອງໃບເຕີຍມັນອອກມາ. ເຮົາກໍຈະຄ້າງໄວ້ໄປເລື້ອຍໆແບບນີ້ເດີພີ່ນ້ອງ. ຕອນນີ້ເຮົາກໍໄປເບິ່ງເນາະ ວ່າເຮົາໜຶ້ງເຂົ້າໄວ້ສຸກຫຼືຍັງ. ຖ້າເຂົ້າເຮົາສຸກແລ້ວເດີພີ່ນ້ອງເດີ ນີ້ເຮົາກໍເອົາເຂົ້າມາຖອກໃສ່ກະລະມັງໃຫຍ່ແໝ ກະລະມັງໃຫຍ່ໆຂອງເຮົາແບບນີ້ເດີພີ່ນ້ອງ. ເອົາເຂົ້າມາເທລົງເນາະ ເອົາເຂົ້າມາເທລົງ. ອຸ້ຍ ຮ້ອນ ຮ້ອນເນາະພີ່ນ້ອງ ຮ້ອນຫຼາຍ. ໂອ້ຍ ເກືອບແໝ. ມາເບິ່ງ ເຮົາກໍຈະເອົາກະທິທີ່ເຮົາກຽມໄວ້ນັ້ນ ເອົາມາເທລົງເດີພີ່ນ້ອງ ເທໃສ່ເຂົ້າຂອງເຮົາແໝ. ແຕ່ ໂອ້ຍ ຢ່າລືມເດີ ອັນນ່າ ໃບເຕີຍທີ່ເຮົາຕົ້ມໃສ່ຫັ້ນແໝ ໃຫ້ທ້າວອອກກ່ອນເດີ. ໂອ້ຍ ວ່າແລ້ວ ລົ້ນຊ້ຳພີ່ນ້ອງ ເສຍດາຍ ຂອງດີມີນ້ອຍ ເສຍດາຍເດ້. ໂອ້ຍ ຕາຍແລ້ວ ເຊັດກ່ອນ ເຊັດກ່ອນພີ່ນ້ອງ ມັນເລອະເທອະໝົດແລ້ວນີ້ນາ. ໂອ້ຍ ຕາຍແລ້ວ ຊິຖືກດ່າບໍ່ນໍກູມື້ນີ້. ມາ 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 ກ່ອນອື່ນເຮົາກໍຄົນມັນເຂົ້າກັນ ໃຫ້ເຂົ້າກັບກະທິ ໃຫ້ມັນຄົນໃສ່ກັນ ໃຫ້ມັນລຽບຮ້ອຍ ໃຫ້ມັນທົ່ວເຖິງ ໃຫ້ເຂົ້າຂອງເຮົານີ້ແໝ ມັນໄປດູດຊັບ ດູດຊຶມ ດູດເອົານ້ຳກະທິໃຫ້ມັນເຂົ້າເນື້ອເຂົ້າໜັງກັນແໝພີ່ນ້ອງ. ຄົນໄປເລື້ອຍໆ ໃຫ້ມັນເຂົ້າກັນເດີ ຈົນກວ່າວ່ານ້ຳກະທິຂອງເຮົາມັນຈະໝົດໄປ ໃຫ້ຊຶມເຂົ້າໄປໃນເຂົ້າໜຽວຂອງເຮົາແໝ. ຈາກນັ້ນ ຈາກເຂົ້າໜຽວຮ້ອນໆ ມັນກໍຊິກາຍເປັນເຂົ້າໜຽວມູນນຸ້ມໆ ເອົາໄວ້ໃສ່ໝາກມ່ວງແໝພີ່ນ້ອງ. ເຮົາເຮັດແບບນີ້ທຸກຄັ້ງເລີຍ ລູກຄ້າທຸກຄົນມາໄດ້ກິນເຂົ້າໜຽວມູນຂອງເຮົານີ້ ເປັນເຂົ້າໜຽວໝາກມ່ວງ ໃຜກະບອກວ່າແຊບຫຼາຍເດີພີ່ນ້ອງ. ມີໃຜເຄີຍເຮັດແຕກຕ່າງຈາກພໍ່ຄົວແດ່? ຊ່ວຍກົດ Subscribe ກົດໃຈ ກົດໄລ ກົດແຊ ໃຫ້ພໍ່ຄົວແດ່ເດີພີ່ນ້ອງ. ເຮົາຈະຄົນແບບນີ້ໄປເລື້ອຍໆເດີພີ່ນ້ອງເດີ. ໂອ້ຍ ພາກມາດົນແລ້ວ ເມື່ອຍຊັ້ນຕົວະ ເມື່ອຍເດ້. ໃຫ້ກຳລັງໃຈຕົວເອງແດ່ ຄົນໄປເລື້ອຍໆ ຮ້ອນກະຮ້ອນ ເຮັດຈັ່ງໃດນໍ ເຕັມກະລະມັງພຸ້ນແໝ. ເຮັດແທ້ເຮັດວ່າ ເຮັດຫຼາຍໆປານນີ້ ບໍ່ກຸ້ມ 3 ວັນເດ້. ອຸ້ຍ ຮ້ອນ ຕາຍ ແບບນີ້ແຫຼະ ເຂົາວ່າຂອງດີບອກຕໍ່. ນັ້ນ ອີຜູ້ຍິງຜູ້ນີ້ແມ່ນໃຜວະ? ອັນຜ້າກັນເປື້ອນແດງໆ ມາລວງແທ້ ມາຈັບຂອງເຮົາແໝ. ໂອ້ຍ ຮ້ອນຫຼາຍ ລ້າງມືກ່ອນພີ່ນ້ອງເອີຍ. ມາ ນີ້ຜ້າກັນເປື້ອນຂອງແທ້ ຄົນສວຍ. ມັນຮ້ອນຫຼາຍ. ນີ້ ເລິກໆ ຈົກລົງໄປ ພີ່ນ້ອງ. ນີ້ລະ ເຂົາວ່າມີແຮງ ແລ້ວກະໃຊ້ແຮງໃຫ້ເປັນປະໂຫຍດ. ຮ້ອນຫຼາຍເດ້ ພີ່ນ້ອງເອີຍ. ຫຼັງຈາກຄົນແລ້ວແລ້ວ ເຮົາກະຊິເອົາປະໄວ້ນີ້ ໄປລ້າງມືກ່ອນເດີພີ່ນ້ອງ. ທີນີ້ກະໄດ້ເວລາມາແຣັບ ເຮັດເປັນຖົງເປັນຖົງໄວ້ເດີພີ່ນ້ອງ. ເຮົາຈະແຣັບເດີ. ການທີ່ເຮົາແຣັບແລ້ວເປັນອໍເດີ ອໍເດີເດີພີ່ນ້ອງ. ການແຣັບນີ້ ພໍ່ຄົວກະຊິໃຊ້ຜ້າກັນເປື້ອນແດງໆນີ້ລະ ໃຫ້ມັນແຣັບໃຫ້ ມັນແຣັບໄວແໝ. ໜ້າມັນກະແດງ ຜ້າກັນເປື້ອນກະແດງ. ໂອ້ຍ ຄິດວ່າດາກລີງຊະແໝ. ບໍ່ແມ່ນຕົວນີ້. ພຸ້ນນະ ອໍເດີໜຶ່ງເດີພີ່ນ້ອງ. ແຣັບເປັນອໍເດີ ອໍເດີ ມັນງ່າຍສະບາຍຕົວະ ໃຫ້ມັນແຣັບໄປຈົນໝົດໂລດ. ພໍເສັດແລ້ວ ເຮົາກະຊິເກັບໄວ້ໃນຕູ້ເຢັນເດີພີ່ນ້ອງ ກຸ້ມໄດ້ມື້ໜຶ່ງສອງມື້. ສຸດທ້າຍນີ້ ພໍ່ຄົວກະຊິມາຂໍຂອບຄຸນ ຂອບຄຸນເດີພີ່ນ້ອງ. ຝາກກົດໄລ ກົດແຊ ກົດຫົວໃຈ ກົດຊັບສະໄຄຣບພໍ່ຄົວແດ່ເດີ. ຂອບຄຸນຫຼາຍໆ ສະບາຍດີ.